ສອງອ້າຍນ້ອງເພິ່ນອອກກຳລັງກາຍເນາະ. ເຮົາກໍມາເບິ່ງເນາະ ໄກ່ໜຸ່ມເນາະ ອາກາດແດດເນາະ ລໍອາຍຸ ແລ້ວກໍລໍເດືອຍ ເພື່ອເອົາໄປລົງສະໜາມ ກໍເລີຍເອົາມາອາກາດແດດກ່ອນ. ໂຕນີ້ກໍມີສອງໂຕ ໂຕນີ້ນ້ອງມັນເນາະ ໂຕນີ້ເນາະ ຈັບຂັງ ກະຊິແຫ່ໜ້ອຍໜຶ່ງເນາະ. ຍັງລໍເລີຍເນາະ ກຳລັງຂຶ້ນເບົາລໍເລີຍ ລໍຖ້າອາຍຸອັນນີ້ ຊອມເບິ່ງວ່າມັນຊິ ຟີຕີນມັນຊິເປັນຈັ່ງໃດເນາະ. ໄກ່ປະມານ 7-8 ເດືອນເນາະ ໂຕນີ້ເນາະ. ໂຕນີ້ກໍເລີ່ມປະມານ 11 ເດືອນ ຊິເຂົ້າ 12 ເດືອນແລ້ວເນາະ ແຕ່ວ່າຂົນກໍເລີ່ມສຸດເບິດແລ້ວ ເດືອຍມັນກໍເລີ່ມ ເດືອຍກຳລັງຕຸ່ມໆ ອາບນ້ຳກາດແດດລອງເບິ່ງ ໃຫ້ມັນຫາວ ໃຫ້ມັນຫຍັງ ເລີຍອອກພັນສາລອງຊິຊອມເບິ່ງເນາະ ວ່າຟີຕີນມັນຊິເປັນຈັ່ງໃດເນາະ. ລໍຕິດຕາມຜົນງານເບິ່ງວ່າຊິໄປໄດ້ໄກສ່ຳໃດເນາະ ໄກ່ສອງໂຕນີ້. ແບບບ້ານໆເນາະ. ກຳລັງຫາວເນາະ ຊ່ວງນີ້ກຳລັງຫາວ. ດຽວອອກພັນສາຈະໄດ້ເຫັນຜົນງານຂອງເພິ່ນເນາະ ໂຕນີ້.